ວ້າວ ຊານຕາຄລອສ ວ້າວ ວ້າວ ປີນແລ້ວ ວ້າວ ຊານຕາຄລອສປີນຕຶກແລ້ວ. ພາທ່ານຜູ້ຊົມມາເລາະສູນການຄ້າລາວໄອເຕັກ ບໍ່ໄດ້ມາດົນເດ້ເນາະເຈົ້າທ່ານຜູ້ຊົມ. ມື້ນີ້ເຂົາເຈົ້າເປີດງານ ເຂົາເຈົ້າເປີດງານວ່າ ມາເບິ່ງວ່າມີຫຍັງແດ່ເນາະເຈົ້າ. ສູນການຄ້າລາວໄອເຕັກ ຕຶກເກົ່າເດີເຈົ້າ ຕຶກເກົ່າ. ໂອ້ ໂຊນກາງ ເປັນບ່ອນເດັກນ້ອຍຫຼິ້ນໂຊນກາງ ມີຟູດຄອດ ຮ້ານອາຫານ ມີຟູດຄອດ. ປ່ຽນສະໄຕລ໌ຕະຫຼອດເລີຍ. ແຕ່ກີ້ແມ່ນຟູດຄອດຢູ່ແຈ ມາມື້ນີ້ຢູ່ທາງກາງ. ໂອ້ ຄົນຫຼາຍເວີຍ. ເປັນງານຫຍັງອັນນີ້? ງານປະກວດເນາະ ເດັກນ້ອຍເນາະ. ສະບາຍດີ ແຄນດີ້ ວົງພະຈັນ ສະຕາໂມເດວ ສະຫວັນນະເຂດ. ລາງວັນຂວັນໃຈຂອງເຊຍໃຫ້ກັບນ້ອງໆ ຜູ້ເຂົ້າປະກວດ The Winner of the Year 2025 ເອງ. ເຈົ້າ ສຳລັບດອກໄມ້ຂວັນໃຈຂອງເຊຍນີ້ ແມ່ນສາມາດມາໂຫວດນຳທີມງານຂອງພວກເຮົາໄດ້ຢູ່ທີ່ດ້ານໜ້າຂອງເວທີ. ແລະ ການເປີດໂຫວດ ພວກເຮົາຈະເປີດໂຫວດພຽງສອງຮອບເຊັ່ນດຽວກັນ ນັ້ນກໍຄືຮອບສຸດເວທີ ແລະ ຮອບສຸດລານຫີນນັ້ນເອງ. ສຳລັບໃຜທີ່ຕ້ອງການໂຫວດໃຫ້ກັບນ້ອງໆ ສາມາດມາໂຫວດນຳທີມງານຂອງພວກເຮົາໄດ້. ໃຜຮັກເວທີໃດ ສາມາດມາໂຫວດໃຫ້ກັບນ້ອງໆຢູ່ເວທີນັ້ນໄດ້ ເພາະວ່າມື້ນີ້ນ້ອງໆມາຈາກຫຼາກຫຼາຍເວທີ ເພື່ອຈະມາປ້ອນເອົາສຸດຍອດຂອງ The Winner of the Year 2025 ນັ້ນເອງ. ຕອນນີ້ເຮົາກໍຢູ່ສູນການຄ້າລາວໄອເຕັກ ຈຸດບ່ອນຂົວລອຍ. ທ່ານຜູ້ຊົມເຫັນຢູ່ຕອນນີ້ແມ່ນເປັນບຶງທາດຫຼວງເນາະເຈົ້າ ບຶງທາດຫຼວງ. ຄົນມາຫຼາຍ ມາເປີດງານ. ດຽວນີ້ສູນການຄ້າລາວໄອເຕັກ ຖືວ່າມັນຢາກແຄບເຂົ້າໜ້ອຍໜຶ່ງ. ແຕ່ກີ້ກວ້າງເດ້ ເຫດຜົນທີ່ມັນແຄບນີ້ ເພາະວ່າມັນນັ້ນ ມີການກໍ່ສ້າງເພີ່ມຂຶ້ນເນາະ ປຸກສ້າງຂຶ້ນ ມັນກໍເລີຍຢາກແຄບ. ເອົ້າ BRT ຄືມາຈອດຢູ່ພີ້ລະ ສູນການຄ້າລາວໄອເຕັກ ມາຈອດຢູ່ພີ້ເຕັມເລີຍ. ອີກສ່ວນໜຶ່ງຂອງບຶງທາດຫຼວງເນາະເຈົ້າ. ດຽວເຮົາຈະ ມື້ໜ້າຊິພາໄປອັບເດດເບິ່ງ ອັນໂຄງການກໍ່ສ້າງສະໜາມກອບ ແລະກະຕຶກສູງ ວ່າເປັນແນວໃດຕື່ມ. ນີ້ເນາະ ເຮົາກະເຫັນລົດແລ່ນຢູ່ໃດລະ. ກໍໜ້າເພິ່ນກະສ້າງກັນຢູ່ຫັ້ນແຫຼະເນາະ ສ້າງກັນຢູ່ຕອນນີ້. ສວນນ້ຳນີ້ຄືວ່າມິດໄປຊື່ໆ ຄືບໍ່ເປີດລະ ບໍ່ມີຄົນເຂົ້າຫຼິ້ນບໍ ຫຼືວ່າແນວໃດເນາະ? ໄດ້ຍິນເຂົາຈົ່ມຢູ່ວ່າຂາຍປີ້ຂ້ອນຂ້າງແພງໂພດຫັ້ນນະ. ຄຣິສມາດ ບາລູນ. ເບິ່ງ ເປັນຫຍັງແດ່ນີ້ ຊັນຕາຄລອສ ເຮັດຄືຂະໜາດເນາະ. ສະບາຍດີ ຊັນຕາຄລອສ ສະບາຍດີ ເຮລໂລ. ເຈົ້າ ນີ້ອີກເປັນມຸມໜຶ່ງເນາະເຈົ້າ ທີ່ສູນການຄ້າລາວໄອເຕັກ. ຈຸດຂອບເຂດນີ້ກະຖືວ່າບ່ອນຈອດລົດກວ້າງຂວາງ ໄອເຕັກນີ້ແຫຼະເນາະ ທີ່ວ່າຕອບໂຈດແດ່ສຳລັບບ່ອນຈອດລົດ ກ່ຽວກັບອັນນັ້ນນະ ບໍລິການລູກຄ້າ ມັນກວ້າງມັນຂວາງ ບໍ່ເກັບເງິນເນາະ. ກະຫຼາຍບ່ອນນະ ດຽວນີ້ບໍ່ໄດ້ເກັບເງິນ ເປັນຫ້າງສັບພະສິນຄ້າເຂົາກະບໍ່ເກັບດອກ. ຕ່າງແຕ່ວ່າຫ້າງສັບພະສິນຄ້ານີ້ຍັງຄົງມີບລັອກທີ່ເຂົາເຈົ້າເປັນ VIP ຢູ່ເນາະ. ສ່ວນນີ້ບໍ່ເຫັນລະ ສ່ວນນີ້ໃຜຢາກຈອດໃສກໍຈອດເນາະ ວ່າແຕ່ໃຫ້ມັນເປັນລະບົບລະບຽບ ລະບຽບບ່ອນທີ່ເພິ່ນຈັດສັນຫຍັງຕ່າງໆ ປະມານນັ້ນເຈົ້າ. ຕຶກນັ້ນກະແມ່ນຊັອບປິງມໍຄືກັນນະ ໄອເຕັກມໍ.